ຂ້າງນອກກ່ອນບາດນີ້ ບັນຍາກາດຊິເປັນຈັ່ງໃດ. ໂທ້ ຢູ່ໃສເດ້ມີດ? ອໍ ສະບາຍດີນະນ້ອງ. ສະບາຍດີ. ຫາອີຫຍັງ? ກຳລັງຫາມີດຊິໜຶ້ງເຂົ້າ. ດັງໄຟໜຶ້ງເຂົ້າບໍ່? ໄຟໜຶ້ງເຂົ້າ. ເພິ່ນມາຫຼິ້ນນຳທັນວາພີ່ນ້ອງເອີຍເນາະ. ທັນວາກໍຫາກໍນອນ ຈັ່ງໄດ້ໜຶ້ງເຂົ້າ. ນອນແລ້ວບໍ່? ນອນເບິດມື້ບໍ່ນອນ. ຂີ້ແຫ້ງເດ້ຄືນນີ້. ເພິ່ນຕື່ນບໍ່ເນາະ ຍ້າຍໄປນອນເຮືອນໃໝ່ ເຮືອນໃໝ່ພີ່ນ້ອງເອີຍ. ຍ້າຍພຸ້ນແຫຼະ ນອນຢູ່ເຮືອນນ້ອງຈ້ອຍເນາະ. ເຮືອນນ້ອງຫຼ້າບັດຄືວ່າມາຢູ່ກໍຄືນອນຫຼັບສະບາຍຢູ່. ຍ້າຍໄປພຸ້ນ ໂອ້ຍ ຕັ້ງແຕ່ວານນີ້ຊືນນີ້ແຫຼະພີ່ນ້ອງເອີຍເນາະ. ຄືນນີ້ກັນ ມານອນ ມາດອງເວົ້າ. ເພິ່ນເປັນໄຂ້ພີ່ນ້ອງເອີຍ ທາງນັ້ນກໍໄດ້ ບໍ່ສະບາຍ ທັນວານະ. ປາດໂທ້ ຊົງຊິງາມແທ້ບັດນີ້ເນາະ. ຍ່ອງມາກ່ອນພີ່ນ້ອງ. ໃບໂຕນີ້ຄືສີຄືຂຶ້ນແທ້ເນາະ. ແມ່ນຫຍັງເດ້ພີ່ນ້ອງເນາະ ບາດເຫັນລົດເຈ້ວຽດເພິ່ນສົ່ງເຄື່ອງໃຫ້ຜູ້ໃດຫັ້ນ. ອໍ ໂທ້ ສະບາຍດີ ສົ່ງໃຫ້ໃຜນະ? ຊ່າງພຸດບໍ່? ພີ່ນ້ອງເອີຍ ມາ ມາ ຈັ່ງໃດກໍໄດ້ ທັກທາຍສະບາຍດີແມ່ໆ ເອັຟຊີ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ພົບພໍ້ກັບທາງນ້ອງຫຼ້າອີກເດີເນາະ. ດຽວມື້ນີ້ດຽວຊິມາຣີວິວເບິ່ງເຮືອນຕົວເອງກ່ອນພີ່ນ້ອງເອີຍ. ອັບເດດໃຫ້ແມ່ໆ ເອັຟຊີ ເບິ່ງກ່ອນເນາະ. ແຕ່ກະຍັງທັນໄດ້ແລ້ວດອກພີ່ນ້ອງເອີຍເນາະ. ຫາກະທາໃບປະຕູ ແລ້ວກະເກັບລາຍລະອຽດພີ່ນ້ອງເອີຍເນາະ. ທີ່ມັນອັນນີ້ແຫຼະພີ່ນ້ອງເອີຍ ວ່າຊິເຂົ້າໄປຊື້ຊ່າງນຳເຈ້ເພິ່ນຢູ່ສີເນາະ ຊື້ສີມາວ່າຊິທາເກັບໂຕມັນຍ້ອຍຖືຝານີ້ແຫຼະພີ່ນ້ອງເອີຍ. ບໍ່ມີນ້ຳຮ້ານເວີຍ ບໍ່ແມ່ນບໍ່ມີພີ່ນ້ອງ ບໍ່ມີເງິນຊື້. ເອີຍ ຖັງໃຫຍ່ເນາະພີ່ນ້ອງເນາະ. ນ້ອງຫຼ້າບໍ່ຢາກໄດ້ແຕ່ຖັງນ້ອຍ ຄັນຊື້ຖັງໃຫຍ່ມັນກະເຫຼືອ ຊື້ມາເຫຼືອຊື່ໆ ພີ່ນ້ອງເອີຍ. ໂທ້ ທາງຜູ້ຊ່ວຍຊ່າງພຸດເພິ່ນເຮັດອັນນັ້ນເດ້ພີ່ນ້ອງເອີຍເນາະ. ອັນນ່າ ປາໂຕ ເຮັດສັ່ງເຄື່ອງມາ ເພິ່ນເຮັດອີ່ສັງຕໍ່ໄດ້ເນາະ. ທັງບລັອກທັງພິສັງເຕັມລົດຢູ່. ດຽວມາຣີວິວເຮືອນນ້ອງຫຼ້າກ່ອນພີ່ນ້ອງເອີຍເນາະ. ນີ້ໃບປະຕູ ໂທ້ ພີ່ນ້ອງເອີຍ ງາມຢູ່ໃດເນາະ. ອຶບ ນີ້ເດ້ ໂຕ ນີ້ແຫຼະ ວ່າຊິໄດ້ເຂົ້າໄປເຊໂນແຫຼະພີ່ນ້ອງເອີຍ ພຸ້ນແຫຼະເນາະ. ກໍຊິແມ່ນມື້ອື່ນ ເພາະວ່າມັນບໍ່ໜາວພີ່ນ້ອງ ຂີ້ງໍ້ຂັບລົດຢູ່ ມັນໄກ. ວ່າຊິຊື້ສີມາອັນຕໍ່ກໍໄດ້ ສີອັນຕັດຂອບກໍມີແລ້ວພີ່ນ້ອງເອີຍ ນ້ອງຫຼ້າຊື້ມາແລ້ວເນາະ. ເລື່ອງເທກັນປອກກັນເປື້ອນກໍຍັງທັນໄດ້ເທພີ່ນ້ອງເອີຍ. ພຸ້ນແຫຼະ ເຫັນເອັຟຊີເພິ່ນວ່າຢູ່ພີ່ນ້ອງເນາະ ທາສີກໍຄືເກົ່າແຫຼະພີ່ນ້ອງເອີຍ ເພິ່ນວ່າມັນເປື້ອນຄືເກົ່າແຫຼະ ຈັ່ງໃດກໍໄດ້ເນາະ ຖ້າວ່າບໍ່ອັນເທກັນເປື້ອນວ່າຊັ້ນ. ໄປ ຈັ່ງໃດກໍດຽວເລາະເບິ່ງກ່ອນພີ່ນ້ອງເອີຍເນາະ. ນີ້ເປັນໜ້າບ້ານພີ່ນ້ອງເອີຍ ເຮືອນນ້ອງຫຼ້າເອງເນາະ. ເຂົ້າມາຂ້າງໃນກໍອາດຊິຮົກເຮືອນນີ້ເດີພີ່ນ້ອງ ຂໍໂທດຂໍອະໄພຫຼາຍໆ. ເບິ່ງຫ້ອງນີ້ກ່ອນ. ນີ້ ຮຽບຮ້ອຍແລ້ວພີ່ນ້ອງເອີຍ. ໂຕ ແລ້ວລະໄດ້ໂຕນີ້ເນາະ ຍັງເຫຼືອແຕ່ໂຕນີ້ ຂູດບລັອກແກ້ວພີ່ນ້ອງເອີຍ. ນ້ອງຫຼ້າຫາກໍເກັບຂອບເກັບຫຍັງແລ້ວພີ່ນ້ອງເອີຍ. ບັນຍາກາດກໍ 3 ໂມງຈະເຂົ້າ 4 ໂມງແລ້ວເດ້ເນາະ. ເຂົ້າມາເບິ່ງຂ້າງໃນກ່ອນພີ່ນ້ອງເອີຍ. ໂຕ ໃບຄູ່ພີ່ນ້ອງເອີຍ ໂຕນີ້ ນີ້ເດ້ ຮຽບຮ້ອຍ ຮຽບຮ້ອຍ. ແຕ່ກະສີນີ້ແຫຼະພີ່ນ້ອງ ຕົກເຕັມຢູ່ ແຕ່ກະຫ້ອງຢູ່ພີ່ນ້ອງເອີຍເນາະ. ດຽວຫາ ຈັ່ງໃດກໍຕ້ອງໄດ້ເຮັດແນ່ນອນພີ່ນ້ອງເອີຍ ເຮືອນເຈົ້າຂອງເນາະ ຈະໄດ້ງາມກໍຕ້ອງອະນາໄມເອົາພີ່ນ້ອງເອີຍ. ນີ້ເດ້ ນີ້ເດ້ ໂທ້ ຮຽບຮ້ອຍໝົດແລ້ວ ຮູ້ສຶກວ່າສະອາດຫູສະອາດຕາຂຶ້ນມາເລີຍພີ່ນ້ອງ. ບາດນີ້ຍັງຮົກເຮືອຢູ່ພີ່ນ້ອງ. ມາ ເບິ່ງ ເປີດໄຟກ່ອນ. ແປັບ ນີ້ ໂທ້ ງາມໆ ພີ່ນ້ອງເອີຍເນາະ. ໂທ້ ໄປ ດຽວໄປເບິ່ງເຮືອນຄົວກ່ອນບາດນີ້. ດຽວກໍຊິເບິ່ງລອບໆເລີຍເນາະ ຣີວິວໃຫ້ເອັຟຊີເບິ່ງ. ນີ້ກໍຊິເປັນຈຸດຫ້ອງນ້ຳພີ່ນ້ອງເອີຍ. ຮຽບຮ້ອຍໂຕນີ້. ໂອ້ຍ ນ້ອງຫຼ້າກໍບໍ່ໄດ້ຖ່າຍຄລິບຫຼາຍມື້ພີ່ນ້ອງເອີຍເນາະ ບໍ່ໄດ້ສູ່ຂ້ອຍລົງຄລິບພີ່ນ້ອງເອີຍ ເພາະວ່າຕັ້ງໃຈເຮັດວຽກເນາະ. ຄຳວ່າຕົວເອງຖ່າຍຄລິບບັດວຽກກໍຈັກຊິເວົ້ານຳໃຜພີ່ນ້ອງ. ເນາະ ເພາະວ່າທາເອງພີ່ນ້ອງເອີຍ ກັບທາງນາຍດອງເພິ່ນຊ່ອຍພີ່ນ້ອງເນາະ ທາງນາຍດອງເພິ່ນມາຊ່ອຍທາສີພີ່ນ້ອງເອີຍ. ບ່າວສົງເພິ່ນກໍໄປ ອອກໄປນາແຫຼະ ອອກໄປໃສ່ກັບແລ້ວວ່າຊັ້ນ ອອກໄປດັກໜູແລ້ວພີ່ນ້ອງ ທ່ານຫາໜູແລ້ວ ນີ້ແຫຼະພີ່ນ້ອງເອີຍ ຮຽບຮ້ອຍແລ້ວ. ໄປ ດຽວໄປເລາະເບິ່ງຂ້າງນອກກ່ອນບັດນີ້ ບັນຍາກາດຊິເປັນຈັ່ງໃດ. ໂທ້ ຢູ່ໃສເດ້ມີດ? ອໍ ສະບາຍດີນາຍດອງ. ສະບາຍດີ. ຫາອີຫຍັງ? ກຳລັງຫາມີດຊິໜຶ້ງເຂົ້າ. ດັງໄຟໜຶ້ງເຂົ້າບໍ່? ໄຟໜຶ້ງເຂົ້າ. ເອີ ເພິ່ນມາຫຼິ້ນນຳທັນວາພີ່ນ້ອງເອີຍເນາະ. ທັນວາກໍຫາກໍນອນ ຈັ່ງໄດ້ໜຶ້ງເຂົ້າ. ນອນແລ້ວບໍ່? ນອນເບິດມື້ບໍ່ນອນເລີຍ. ຂີ້ແຫມເດ້ຄືນນີ້. ເພິ່ນຕື່ນບໍ່ເນາະ ຍ້າຍໄປນອນເຮືອນໃໝ່ ເຮືອນໃໝ່ພີ່ນ້ອງເອີຍ ຍ້າຍພຸ້ນແຫຼະ ນອນຢູ່ເຮືອນນ້ອງຈ້ອຍເນາະ. ເຮືອນນ້ອງຫຼ້າບັດຄືວ່າມາຢູ່ກໍຄືນອນຫຼັບສະບາຍຢູ່ ຍ້າຍໄປພຸ້ນ ໂອ້ຍ ຕັ້ງແຕ່ວານນີ້ຊືນນີ້ພຸ້ນແຫຼະພີ່ນ້ອງເອີຍເນາະ. ຄືນນີ້ກໍໄປນອນ ນາດອງເວົ້າ ເພິ່ນເປັນໄຂ້ພີ່ນ້ອງເອີຍ ທາງນັ້ນກໍໄດ້ ບໍ່ສະບາຍ ທັນວານະເນາະ. ເອີຍ ທາງນີ້ກຳລັງຄືວ່າບໍ່ໄດ້ນອນເບິດຄືນວ່າຊັ້ນ ວັນສິນເນາະ ເພິ່ນວ່າກໍຢູ່ວັນສິນນະ ເພິ່ນບໍ່ນອນແດ່ພີ່ນ້ອງເອີຍ ດຽວບໍ່ນອນແດ່. ໄປ ດຽວມາເບິ່ງໃບປະຕູກ່ອນ ຂ້າງນອກ. ປາດໂທ້ ຊົງຊິງາມແທ້ບັດນີ້ເນາະ ຍ່ອງມາກ່ອນພີ່ນ້ອງ. ເອີ ໃບໂຕນີ້ຄືສີຄືຂຶ້ນແທ້ເນາະ. ປາດໂທ້ ທາສີຕັດໄປໄດ້ນີ້ພໍ່ ຄືຄັກແທ້ໂຕນີ້ ຄັກກວ່າໝູ່ແທ້. ສີຕັດຕ່າງຫາກ. ຮະ? ສີຕັດ ລອງບໍ່ນີ້ຫະ? ລອງເອົາ. ອໍ ເຫຼື້ອມຄັກອີ່ຫຼີເນາະ. ຮະ? ເອົາສີທາຂອບວົງກົບ. ເອີ ເອົາ ສະບາຍດີທາງພໍ່ນຳ. ໂດຍ ສະບາຍດີ. ໂອ້ໂທ້ ທາງນາຍດອງນຳເດີເນາະ. ໂດຍ ສະບາຍດີ. ໂອ້ໂທ້ ພີ່ນ້ອງເອີຍ ເພິ່ນມາທາສີນ້ອງຫຼ້າຊຸມື້ເນາະ ຫຼາຍມື້ເລີຍພີ່ນ້ອງ ສອງສາມມື້ເລີຍ ສອງມື້ສາມມື້ເນາະ. ຮອດຈັກມື້ແລ້ວພໍ່ນ້ອງຫຼ້າທາສີ? ສາມມື້ນີ້ ສາມມື້ນີ້ເດ້ເນາະ. ພີ່ນ້ອງ ອັນນີ້ກໍໄດ້ຖືໂອກາດມາຈັບກ້ອງແດ່ພີ່ນ້ອງເອີຍເນາະ ຣີວິວໃຫ້ FC ເບິ່ງກ່ອນເນາະ. ທາງແມ່ຮັກກໍ ທາງແມ່ອ້ອຍເພິ່ນກໍໂທມາຢູ່ ຢາກເບິ່ງເຮືອນງາມເດ້ວ່າຊັ້ນ. ໂອ້ຍ ນ້ອງຫຼ້າກໍບໍ່ໄດ້ຖ່າຍຄລິບພີ່ນ້ອງເອີຍເນາະ ຕັ້ງໃຈຖ່າຍໃຫ້ມັນແລ້ວ ແລ້ວກໍຊິເຊີໄພໃຫ້ FC ເບິ່ງ ບັດສຸດທ້າຍເນາະ ແຮງຢາກເບິ່ງພີ່ນ້ອງເອີຍເນາະ. ເອົ້າ ຈຳເປັນຕ້ອງໄດ້ຖ່າຍພີ່ນ້ອງ ບໍ່ແລ້ວກໍຖ່າຍໄວ້ກ່ອນເນາະ. ດຽວແລ້ວບັດນັ້ນກໍຊິຖ່າຍໃຫ້ເບິ່ງອີກພີ່ນ້ອງເອີຍເນາະ. ກຳລັງລົງສີຢູ່ທາງນີ້ ໂຕນີ້ໃບຊິບໍ່ຄືໝູ່ພີ່ນ້ອງເນາະ ໂຕນີ້ງາມກວ່າໝູ່ໂຕນີ້. ຄັນທາໜ້າທາງຄືຊິຄັກເນາະ ອັນນີ້ເນາະ. ເອົາໂຊໃນຫຼັງບ້ານພີ່ນ້ອງເອີຍ ໂຊແລ້ວໃບຂາໜຶ່ງ. ໂອ້ ໂອ້ໂທ້ ບໍ່ໄດ້ ຢາກໄດ້ເບິດແບບຊີ້ເດ້ເນາະ ເອົາແບບຊີ້ເບິດມັນຄືຊິຄັກພີ່ນ້ອງ. ເປັນດຽວ ສີດຽວແລ້ວໄດ໋ພີ່ນ້ອງເອີຍເນາະ ນ້ອງຫຼ້າເອົານີ້ ບໍ່ມີຕັດຂອກຕັດຂອບອີກເນາະ ດຽວເບິດເລີຍ ອັດໄປຊີ້ເລີຍເນາະ. ເອົາໄວ້ບໍ່ຄືໝູ່ແດ່ພີ່ນ້ອງເອີຍ. ຟັງເບິ່ງເນາະ ດຽວເບິ່ງຕໍ່ໄປ ແຕ່ວ່າ ຖ້າວ່າຊິຕັດຂອບກະໃຫ້ FC ລໍເບິ່ງພີ່ນ້ອງ ຖ້າເບິ່ງ ນ້ອງຫຼ້າກໍເບິ່ງກ່ອນ ຕັດສິນໃຈຍັງບໍ່ແນ່ນອນ ຊິຊື້ມາຫຼືວ່າບໍ່ຊື້ ຟັງເບິ່ງກ່ອນ ຖ້າເບິ່ງມັນແລ້ວກ່ອນເນາະ. ຖ້າວ່າຕັດຂອບ ຄັນວ່າງາມກໍຊິຊື້ມາໃສ່ອີກພີ່ນ້ອງເອີຍເນາະ. ຄືທາງພໍ່ວ່າແຫຼະເນາະ ແຕ່ງຫຼາຍເບິດຫຼາຍເນາະ ເງິນຄຳພີ່ນ້ອງ. ໂຕ ນ້ອງສາຍທອງກໍບໍ່ຢູ່ພີ່ນ້ອງມື້ນີ້. ນ້ອງຫຼ້າທາມື້ນີ້ ເດ້ໂຕໝົດແລ້ວເນາະ ໂຕນີ້ບໍ່? ຈັກຍອດແສງເດ້ພີ່ນ້ອງເອີຍເນາະ ບໍ່ເຫັນ ມືດແຕ່ວ່າ ໝື່ນຄັກເດ້ ໝື່ນບໍ່? ໝື່ນແລ້ວ ລົງສີຕົວໃດກ່ອນ ເຄືອບເງົາກ່ອນບໍ່? ລົງສີອັນທາໄມ້ກ່ອນ. ອໍ ລົງສີໄມ້ກ່ອນ ສີຊາໄມ້ແລ້ວ ຈັ່ງເອົາສີເຄືອບເງົາມາປັບ. ສີຂອບວົງກົບນີ້ບໍ່? ໂດຍ ໃບໂຕຕະດອງເຮັດບັດສີ ລົງສີເງົາກ່ອນ ຢ່າເອົາສີໄມ້ທັບ. ຄືແບບດຽວກັບອົບເລີຍເນາະ. ນີ້ແຫຼະພີ່ນ້ອງ ຜ້າມັນຍ້ອຍຖືກເຕັມຢູ່ເນາະ ຍັງເຈັບຢູ່. ມັນແບບຫາງຢືດເທິງແນ່ບໍ່ແນ່. ອັນນີ້ກໍຢາກເກັບຕັ້ງແຕ່ແຫຼະພີ່ນ້ອງ ແຕ່ກໍສີບໍ່ມີເນາະ ຊິເຂົ້າໄປເຊໂນອີກພຸ້ນແຫຼະ. ໃນອັນຮ້ານເຈ້ເພິ່ນບໍ່ມີ ເຈ້ຫວຽດເພິ່ນບໍ່ມີພີ່ນ້ອງເອີຍ. ໂອ້ຍ ເອີຍ ງອງແງງເນາະ ສົກກັນກໍມານ້ອງດາວພີ່ນ້ອງເອີຍ. ນີ້ເດ້ ໂທ້ ໂຕນີ້ເປັນສີ ໂຕໃດໂຕນີ້ ຄືກັນບໍ່? ບໍ່ຄືແລ້ວຕົວນີ້ ເຄືອບເງົາຕົວນີ້ເນາະ ມີແຕ່ເຄືອບເງົາພີ່ນ້ອງ ເຄືອບເງົາ ມີແຕ່ເຄືອບເງົາຕົວນີ້. ໂຕ ຕຽມພີ່ນ້ອງເອີຍເນາະ ຕຽມໄວ້. ນີ້ກໍໃກ້ອັນຊິຮອດມື້ຂຶ້ນເຮືອນນ້ອງຕຸ້ຍທອງແລ້ວໄດ໋ເນາະ. ຕຽມແລ້ວບໍ່ ອາຫານຢູ່ການກິນ? ຕຽມເງິນຕຽມຄຳແລ້ວເນາະ. ຕຽມເງິນຕຽມຄຳ ຍັງບໍ່ພໍ ໂຍເນາະ ພໍກໍຕ້ອງໄດ້ພໍແລ້ວພີ່ນ້ອງເອີຍເນາະ ຫາເອົາແຫຼະ. ມັນມີຊິໄດ້ເຮັດສອງຢ່າງເລີຍ ພີ່ນ້ອງເອີຍເນາະ. ມັດແຂນໃຫ້ນ້ອງຕຸ້ຍທອງ ແຕ່ເພິ່ນຖືກບາດເຈັບ ເພິ່ນບໍ່ທັນໄດ້ມາ. ທີ່ວ່າເພິ່ນພັນບໍ່? ຖືກພັນບໍ່? ຖືກພັນໝົດເລີຍ. ເອີ ພໍດີຂຶ້ນເຮືອນແລ້ວກໍມັດແຂນເອົາເລີຍເນາະ. ເອົາຜູ້ຫຼັກຜູ້ໃຫຍ່ມາເລີຍນະ. ໂດຍ ມື້ວັດອັນຂຶ້ນເຮືອນນ້ອງຕຸ້ຍທອງ ວັນທີ 14 ພີ່ນ້ອງ ແມ່ນບໍ່? 14 ຖືວັນພຸດ ໜ້າຈະແມ່ນ. ມື້ນີ້ມັນອາທິດມື້ນີ້ເນາະ. ໂດຍ ວັນທີ 11 11 12 12 ຈັນ ຈັນ ອັງຄານ 14 ນັ້ນແຫຼະ ວັນທີ 14 ພໍດີວັນພຸດເນາະ. ໂດຍ ວັນພຸດພີ່ນ້ອງເອີຍ ຂຶ້ນເຮືອນນ້ອງຕຸ້ຍທອງເພິ່ນ ຕຽມເນາະ. ທາງນັ້ນຊື້ໄປຊັ້ນເດ້ພີ່ນ້ອງເນາະ ທາງຜູ້ຊ່ວຍຍັງພຸດເພິ່ນ ຄືວ່າຂົນເຕັມລົດຢູ່. ບໍ່ ຮະ ຊິນບໍ່ ເພິ່ນຊິເຮັດຕົວໃດນະ? ກໍຄືວ່າກໍ່ແລ້ວບໍ່ແຫຼະ ກໍ່ຫ້ອງເນາະ ຫ້ອງນ້ຳຢູ່ຂ້າງນອກ. ຮະ ກໍ່ຫ້ອງນ້ຳຂ້າງນອກ ຍັງບໍ່ແລ້ວ. ເອີ ແມ່ນແລ້ວ ເພິ່ນກໍ່ຍັງບໍ່ແລ້ວ. ໂດຍ ເພິ່ນຊິເຮັດ ຄືວ່າກໍ່ຍັງ ຄືວ່າກໍ່ແລ້ວແລ້ວໄດ໋. ເພິ່ນຊິເຮັດອີກໄດ໋. ຮະ ເຮັດຫ້ອງນ້ຳມັນ ລວມ ລວມຕ່າງຫາກ ຫ້ອງນ້ຳສ່ວນຕົວຢູ່ໃນ. ເອີ ເພິ່ນຊິອອກເຮັດຢູ່ນອກອີກ. ເອີ ອອກເຮັດຢູ່ນອກ. ໂອ້ ລາວຊິໄດ້ດີແທ້ເນາະ ຜູ້ຊ່ວຍນີ້. ແມ່ຮັກເພິ່ນຊ່ວຍ ເພິ່ນໄດ້ສອງອັນເນາະ ຫ້ອງນ້ຳເນາະ. ເອີ ໄດ້ສອງອັນພີ່ນ້ອງເອີຍ ຢູ່ໃນອັນໜຶ່ງ ຊຸມວ່າໝູ່ມາຫຼິ້ນມານຳ ມາຫຼິ້ນນັ່ງນຳກະຢູ່ນອກເນາະ. ໂດຍ ບໍ່ໄດ້ເຂົ້າໄປໃນພີ່ນ້ອງເອີຍ. ເພິ່ນຄິດວ່າຊິເລັ່ງໃຫ້ມັນທັນຊ່ວງເຮົາເຮັດບຸນຜ້າປ່ານີ້ແຫຼະ. ບໍ່ ຊິທັນຢູ່ບໍ່ຜູ້ຊ່ວຍເນາະ ຈັ່ງວ່າເນາະ. ທັນຢູ່ ທັນຢູ່ດອກເນາະ ຖ້າວ່າມີເຄື່ອງມືມາຄົບກໍທັນ. ເກືອບຮອດ 20 ມື້ພຸ້ນບໍ່ຈັກ. ແມ່ນ ບຸນຜ້າປ່າກໍປະມານເດືອນຊິມານີ້ແຫຼະພີ່ນ້ອງເອີຍ ທີ 5 ທີ 6 ເນາະ ປະມານນີ້ແຫຼະ. ທີ 5 ທີ 6 ປະມານນັ້ນແຫຼະພີ່ນ້ອງເອີຍ ທີ 5 ທີ 6 ແລ້ວໃບປ້າຍອອກມາແລ້ວ ຜ້າປ່າສາມັກຄີ ວັນທີ 5 ທີ 6. ດຽວຖ້າເບິ່ງຂອບປ້າຍພີ່ນ້ອງເອີຍ ດຽວວັນນັ້ນນ້ອງຫຼ້າໂຊໃຫ້ FC ເບິ່ງ. ຕອນນີ້ເພິ່ນກຳລັງອັນປົວແປງ ຫຼືວ່າກຳລັງເຮັດຢູ່ເນາະ. ແກ້ໜ້ອຍໜຶ່ງ ກຳລັງແກ້ໜ້ອຍໜຶ່ງພີ່ນ້ອງ ກໍເປັນຜິດພາດເອງເນາະ ໄປສັ່ງພີ່ນ້ອງເອີຍເນາະ. ເອົາ ດຽວເນາະ ທັນວ່າເພິ່ນພຸ້ນແຫຼະ ຜູ້ຢູ່ເຮືອນນ້ອງຈ້ອຍພຸ້ນແຫຼະພີ່ນ້ອງເອີຍ ຄືວ່າທາງນາຍດອງເພິ່ນວ່າຍັງບໍ່ນອນວ່າຊັ້ນ ຫາກໍຊິນອນນີ້ ເພິ່ນບໍ່ນອນພີ່ນ້ອງເອີຍເນາະ. ຍ້າຍເຮືອນໃໝ່ ຕື່ນເຮືອນບໍ່ ບໍ່ນອນວ່າ ເພິ່ນວ່າ. ໃຜເປີດເພງ? ເຄີຍໄດ້ຍິນສຽງໂທລະສັບບໍ່? ຮະ ນາຍດອງມັນບໍ່? ຮະ ນາຍຈ້ອຍບໍ່? ນາຍຈ້ອຍມາບໍ່ ສຽງເພງ? ມາແມ່ນ. ເອີ ຄິດວ່າໃຜເປີດເພງຢູ່ດອກ ວ່າບໍ່ສົ່ງໄປ ຄືວ່າບໍ່ສົ່ງ ບໍ່ໄດ້ຢູ່ນະ. ເພິ່ນວ່າມາເບິ່ງແດ່ ມາເບິ່ງແດ່ ງາມບໍ່ ເພິ່ນເວົ້າ. ຄັນງາມແລ້ວຊື້ສີມາໃຫ້ຜົວທາໃຫ້ຢູ່. ຫາເບິ່ງແລ້ວເນາະ ລາງເທື່ອ ຈັກຊິເອົາມາແຕ່ໃສ ຄັນຜົວບໍ່ເອົາມາ. ລາງເທື່ອເຮືອນໄດ້ດອງເດ້ເນາະ ລາງເທື່ອໄດ້ທາ ເອົາໄປຊີ້ໄດ້ນີ້. ງາມໄດ໋ໂຕນີ້ ເພິ່ນວ່າງາມບໍ່ ງາມບໍ່ ໂຕ ກໍງາມແລ້ວວ່າແປງແລ້ວເວົ້າ. ເອີ ທາແປ້ງທາຄຣີມເດ້. ໂດຍ ເອີ ບໍ່ເປັນຫຍັງດອກ ເຮົາບໍ່ໄດ້ວ່າໄດ໋ ເພາະວ່າເປີດກະຢ່າ ເຮົາຖາມຊື່ໆ ອາດຈະຮູ້ວ່າໃຜເປີດເພງ. ບໍ່ເປັນຫຍັງ ບໍ່ກ່ຽວກັບກ້ອງເຮົາດອກ. ບໍ່ກ່ຽວດອກກັບກ້ອງເຮົາ ມັນບໍ່ໄດ້ຍິນດອກ ຄັນຕູ້ລະໄດ້ຍິນ. ເອີ ໂທລະສັບຊື່ໆ ເຮົາບໍ່ມີໄມມີຫຍັງ ມີກໍບໍ່ປານໃດດອກ ມັນຢູ່ໄກ. ແລ້ວຊິຮູ້ຈັກບອກຢູ່ບໍ່? ບໍ່ ຄັກຂະໜາດເນາະ ອັນນີ້ຈັ່ງແມ່ນຄັກ ບາດນີ້ຈັ່ງແມ່ນ ເນາະ. ຍັງແຕ່ບໍ່ແກ້ວນີ້ແຫຼະພີ່ນ້ອງເນາະ ຕິດບໍ່ແກ້ວບັກຫຼາຍໆ ບໍ່ມີບໍ່ແກ້ວຈັກອັນບາດນີ້. ອັນນີ້ເບິດແລ້ວພີ່ນ້ອງ ປິດເບິດແລ້ວ ປານສີອົບເລີຍບາດ. ເບິດແລ້ວໄດ໋ສີເຮົາເນາະບາດນີ້ ໂຕນີ້ນະ ຫຼືວ່າຍັງບໍ່? ເບິດແລ້ວ. ຄັນວ່າຍັງກໍທາໂຕນີ້ນີ້ ໃຫ້ມັນໄດ້ຄູ່ກັນຊະ. ໂຕໃດ? ນີ້ໆ ໂຕນີ້ບໍ່? ເອີ ພໍ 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 ພໍບໍ່? ພໍ ພໍ. ເອີ ສາມໃບຈະໄດ້ມັນຄູ່ກັນຊະ. ພໍ ພໍ ພໍ. ທາໂຕໜຶ່ງ ໂຕໜຶ່ງບໍ່ທາກໍຂີ້ຮ້າຍແລ້ວເນາະ. ເອີ ໃຫ້ມັນໄດ້ ໃຫ້ມັນຄູ່ກັນຊະຂ້າງນີ້. ມາຄູ່ກັນໄປ. ເອີ. ທາແລ້ວບໍ່ ທາງຕໍ່ໜ້າ ແລ້ວເບິດແລ້ວເດ້. ຍັງເຫຼືອສອງໃບ ສາມໃບ. ຍັງແຕ່ເກັບຂອບນັ້ນແຫຼະ ບໍ່ມີສີ. ເກັບຂອບຂ້າງນອກນັ້ນແຫຼະພີ່ນ້ອງ. ແລ້ວເຮົາບໍ່ແມ່ນສີອົບແບບນີ້ເນາະ. ສີນ້ຳ. ສີທຳມະດາ. ອັນນີ້ມັນອົບ ອັນນີ້ຕ້ອງແມ່ນທາວ່າອົບ. ເຮົາເອົາສີຕັດຂອບວົງກົບມາທາໃບປະຕູພີ່ນ້ອງເອີຍເນາະ. ຄັກຢູ່. ຍັງແຕ່ຕັດຂອບລຸ່ມນີ້ແຫຼະພີ່ນ້ອງ. ດຽວຖ້າເບິ່ງມື້ອື່ນເນາະ ຈັ່ງຊິໄດ້ຕັດ. ຊິເອົາບໍ່ໄດ້ເພາະຈັບລະດັບ ເອົາບໍ່ຕະຂ່າໄດ້ເພາະ ຂາຄັນໄດບໍ່? ບໍ່ສູງໂພດບໍ່? ພໍດີບໍ່? ພໍດີ. ຮະ? ພໍດີແອວແລ້ວ. ພໍດີແລ້ວເນາະ. ແອວມັນສ່ຳໃດກໍເອົາສ່ຳນັ້ນແລ້ວເນາະ. ໂອ້ ໂອ້ ນ້ອງນ້ຳໄປເຮັດງານຢູ່ພຸ້ນບໍ່ນະ? ອໍ ຕ້ອງໄປນຳຫວຽດເລີຍພີ່ນ້ອງເອີຍ. ນ້ອງນ້ຳກັບນ້ອງບຸນມີເພິ່ນ. ເຈົ້າ ນີ້ແຫຼະໂຕະພີ່ນ້ອງ ໂຕະທາງພໍ່ນີ້ເນາະ. ໂອ້ ທີ່ໃດບໍ່ມີກໍຕັ້ງເນາະ. ຕາກຝົນ ເອົາໄປເຮັດໂຕະວາງຖ້ວຍບ່ວງນັ້ນ ມື້ຈັດງານນີ້. ຊິເອົາໄປປະຫວ່າງໃດ? ພຸ້ນແຫຼະ ບໍ່ຊິວາງຖ້ວຍບ່ວງແລ້ວ. ປະໂຕ ຊິໄປຫາມໄປໄດ້ບໍ່? ໃສ່ລົດແກ່ໄປເລີຍ. ລົດໄຖເນາະ ງັດລົດໄຖແລ້ວເນາະ. ລົດໄຖ. ດຽວປ້ຳນີ້ກໍເຕີບໜຶ່ງຢູ່ເດ້ເນາະ. ຍັງໜັກເຕີບໜຶ່ງຢູ່ເດ້ພີ່ນ້ອງ. ຂັບລົງຊີໃໝ່ ຂັບລົງຊີໃໝ່ໂຊເລີຍ. ເຈົ້າ ຫຼັງຮ້ານເຮົາຢູ່ໃສເບິດ? ຢູ່ບ່ອນເຮັດງານບໍ່? ວ່າຊິເກັບສີຂ້າງໃນພີ່ນ້ອງ ນ້ອງຫຼ້າວ່າຊິຂູດບໍ່ແກ້ວນະ. ຂ້າງໃນນ້ອງຫຼ້າໄລ່ເກັບຂອບເບິດແລ້ວ ວົງກອບ ວົງກົບ ວົງກົບ ຂ້າງໃນພີ່ນ້ອງ ເກັບເບິດແລ້ວ. ວ່າຊິຂູດບໍ່ແກ້ວນີ້ແຫຼະ ຍັງກໍໄດ້ ທາລຶບເບິດແລ້ວ ນ້ອງຫຼ້າລັບໃໝ່ເບິດແຖວນີ້. ຖ້າວ່າບໍ່ເທກັນເປື້ອນພາຍໃນປີນີ້ກໍຄືຊິບໍ່ລອດຄືກັນແຫຼະພີ່ນ້ອງ. ປີໜ້າຈັກວ່າໄດ້ທາໃໝ່ອີກ ກໍບໍ່ເທກັນເປື້ອນນີ້ເນາະພໍ່. ເອົາອີກແລ້ວພີ່ນ້ອງ ຈຳເປັນນະ ນ້ອງຫຼ້າກໍຕັ້ງໃຈເດ້ພີ່ນ້ອງ ຫາເງິນກ່ອນ ໄດ້ກໍຕ້ອງຈຳເປັນກໍຕ້ອງໃຫ້ໄດ້ເທເດ້ພີ່ນ້ອງເນາະ. ຄັນເທອອກມານີ້ປະມານ ບໍ່ກວ້າງ ປະມານແມັດປາຍກໍພໍດອກ ຈັກປະມານແມັດ 20 ແມັດ 30 ເນາະ ພໍດີພີ່ນ້ອງເອີຍ. ພໍມັນປິດຂີ້ຕົມນີ້ເນາະ ພໍມາໃຫ້ຂີ້ຕົມສາດເຂົ້າໃສ່ ມັນກໍຊິໂອເຄຢູ່. ໄປ ດຽວນ້ອງຫຼ້າໄປເບິ່ງນ້ອງທັນວາກ່ອນ. ທັນວາຢູ່ກັບໃຜ? ແມ່ບໍ່? ແມ່. ເອົາ ນ້ອງວີ ເພາະວ່ານ້ອງວີບໍ່ຢູ່ພີ່ນ້ອງເອີຍ. ໄປເບິ່ງທັນວາໃຫ້ FC ເບິ່ງກ່ອນເນາະ. ດຽວມື້ນັ້ນ ໂອ້ຍ ເຮືອນຜູ້ຊ່ວຍກໍບໍ່ໄດ້ໄປພີ່ນ້ອງເອີຍເນາະ. ຢູ່ໃກ້ຊື່ໆ ລາວກໍບໍ່ໄດ້ມາຫາຂ້ອຍ ຂ້ອຍກໍບໍ່ໄດ້ໄປຫາລາວພີ່ນ້ອງເອີຍເນາະ. ຢູ່ຄົນລະຟາກຝັ່ງ ນ້ອງຫຼ້າກໍເຮັດວຽກພໍນ້ອງຫຼ້າພີ່ນ້ອງເອີຍ. ໂຕ ໄປເບິ່ງທັນວາກ່ອນ ຄືວ່າເປັນໄຂ້ບໍ່ພີ່ນ້ອງ. ນອນຢູ່ໃນຫ້ອງໂຕໃດ. ວ່າ ພີ່ນ້ອງເອີຍເນາະ ວ່າ ໃຜນອນເທົ່ານີ້? ພົບນະ ນ້ອງພົບບໍ່? ຫຼານບ່າວສົງ ຫຼານບ່າວສົງພີ່ນ້ອງ. ໃສ່ຄືວ່າເປັນໄຂ້ ອັນນະ. ຫຶ ໄຂ້ແນ່ແລ້ວບໍ່? ໄຂ້ແນ່ແລ້ວ ບໍ່ສະບາຍເລັກນ້ອຍ ເປັນຫວັດ ຕັນດັງປຸດປາດ. ບໍ່ວ່າແຫຼະພີ່ນ້ອງ ມັນແດດ ແດດຮ້ອນ ຈົນວ່າແດດ ຈົນວ່າໜາວເນາະ ຈົນວ່າໜາວ. ລົມຄືນນີ້ວ່າເຢັນອີ່ຫຼີຄືນນີ້ ມັນລະນອນບໍ່ໄດ້ບາດ ເປັນຫວັດ. ຂະໜາດຜູ້ໃຫຍ່ເຮົາກໍຍັງພໍແຮງເລີຍ. ໂຕ ມັນລົມ. ຫຼັບເນາະ ຫາກະຫຼັບນີ້ບໍ່? ຫາກະຫຼັບນີ້ ໝົດມື້ມັນ ເຝົ້າກັນຢູ່. ຫາກະນອນພີ່ນ້ອງເອີຍ. ຫາກະນອນ ຫາກະຫຼັບ ຄືນນີ້ກະນອນ ຈັກໜ້ອຍຕື່ນ ຈັກໜ້ອຍຕື່ນ ເພິ່ນຕັນດັງ ເພິ່ນເປັນຫວັດ. ອີກຢ່າງກະວັນສິນແດ່ເນາະ. ແມ່ນ. ວັນສິນເດ້ມື້ນີ້ບໍ່ແມ່ນ ຫຼືວ່າ? ແມ່ນ 8 ຄ່ຳແລ້ວ. ສິນນ້ອຍຫຼືສິນໃຫຍ່? ສິນນ້ອຍ. ສິນນ້ອຍ ມື້ອື່ນພຸ້ນແຫຼະເນາະ. ມື້ນີ້ແຫຼະ ມື້ 8 ຄ່ຳແລ້ວແຫຼະມື້ນີ້ ວານນີ້ 7 ຄ່ຳ. ສິນໃຫຍ່ແລ້ວມື້ນີ້ບໍ່? ແມ່ນ. ຫຼັບເລີຍພີ່ນ້ອງ ເຮົາຕີງ ເຮົາຫຼັບເດ້. ຊະ ໂອເຄ ພີ່ນ້ອງ ມາເບິ່ງເລັກນ້ອຍເນາະ ອັບເດດໃຫ້ FC ເບິ່ງ. ດຽວນ້ອງຫຼ້າອອກໄປນອກກ່ອນຊະ. ເອີຍ ໄປພີ່ນ້ອງເອີຍ ມາເບິ່ງແວະວຽນໃຫ້ FC ເບິ່ງຈັກເລັກຈັກນ້ອຍເນາະ ແລ້ວກໍຊິຈົບຄລິບພີ່ນ້ອງເອີຍ. ໂຕ ເຮືອນນ້ອງຫຼ້າກໍງາມແລ້ວພີ່ນ້ອງເອີຍເນາະ. ຮູ້ສຶກງາມໄດ໋ພີ່ນ້ອງເອີຍ ດີໃຈເດ້ພີ່ນ້ອງເອີຍເນາະ. ຈັ່ງໃດກໍຂໍຂອບອົກຂອບໃຈຫຼາຍໆເດີແມ່ເດີເນາະ ທີ່ຊ່ອຍເຫຼືອລູກພີ່ນ້ອງ ໄດ້ຊື້ສີໃຫ້ລູກເນາະ. ຂໍໃຫ້ແມ່ຢູ່ດີມີແຮງ ສຸກກາຍສະບາຍໃຈແມ່ເອີຍ. ຂໍໃຫ້ທາງແມ່ຈົ່ງມີແຕ່ຄວາມສຸກຄວາມຈະເລີນນະແມ່ເດີເນາະ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ແມ່ໄດ້ດັ່ງສົມໃຈປາດຖະໜາແມ່ເອີຍ ສາທຸພີ່ນ້ອງເອີຍເນາະ. ໄປ ໂອເຄ ສຳລັບຄລິບນີ້ກະດຽວນ້ອງຫຼ້າຊິຂໍໂຕໄປກ່ອນພີ່ນ້ອງ. ຈັ່ງໃດກໍຢູ່ດີມີແຮງເບິດສູ່ຄູ່ສູ່ຄົນນະພີ່ນ້ອງເນາະ. ເອົາ ພີ່ນ້ອງ ສະບາຍດີ ບາຍບາຍ.